ເອົາ ພີ່ນ້ອງເອີຍ ເຊິ່ງເປີດພາບມາຕອນນີ້ກະຈະເປັນບັນຍາກາດຍາມກາງຄ່ຳກາງຄືນໄດ໋ພີ່ນ້ອງເອີຍ. ມາຢູ່ບ້ານຂອງນ້ອງລົດຈະນາ ນ້ອງພົດ ນ້ອງນຸ່ນ ມາມື້ນີ້ກໍເຫັນທັງແມ່ເພິ່ນແດ່ ແມ່ແດງເນາະ. ກໍຄືມື້ນີ້ນະ ຫຼັງຈາກທີ່ຂ້ອຍເຂົ້າມາມື້ວານນີ້ ກໍຄືມື້ນີ້ນະ ມີຂ່າວດີຊິມາແຈ້ງເດີ. ຢາກຮູ້ບໍ່ວ່າຂ່າວຫຍັງ? ຮະ? ຢາກຮູ້ບໍ່ນ້ອງລົດຈະນາ? ໂດຍ. ພໍດີວ່າ ດຽວອັນຢຸດກ່ອນກໍໄດ້. ພໍດີວ່າມີຜູ້ໃຫຍ່ໃຈດີເພິ່ນໄດ້ຝາກເງິນມາເປັນຈຳນວນໜຶ່ງ. ຢາກໄດ້ຫຍັງ? ບອກໂລດ ລອງເວົ້າວ່າຢາກໄດ້ຫຍັງແຫຼະ? ຮະ? ຢາກໄດ້ຫຍັງແຫຼະ? ຄັນຢາກໄດ້ມື້ອື່ນອ້າຍຊິຊື້ມາໃຫ້. ຢາກໄດ້ຫຍັງ? ເອົາ ລອງເວົ້າມາໂລດ. ມື້ວານນີ້ຖາມລາວໄປ ລາວກໍເວົ້າເປັນຢູ່ໃດ໋ ລາວກໍໄດ້ ຜູ້ນ້ອຍນີ້ ຜູ້ນ້ອຍນີ້ກໍໄດ້ເນາະ. ເພິ່ນເປັນ ຫຼາຍສິ່ງຫຼາຍຢ່າງ ຄືເພິ່ນວ່າກໍໄດ້ເນາະ ໂດຍ ພີ່ນ້ອງເອີຍ. ຂາດຫຼາຍສິ່ງຫຼາຍຢ່າງຢູ່. ສຳຄັນທີ່ສຸດກໍຄືນີ້ແຫຼະເນາະ ເຂົ້ານ້ຳຈ້ຳປາ ພີ່ນ້ອງເອີຍ. ໂດຍ. ຜ້າຫົ່ມຜ້າຮອງ ກໍເຂົ້ານ້ຳເຮືອນຢູ່ ແລະ ເວລາຝົນຕົກມາ ໂດຍ ມັນກະ ຝົນຕົກມັນກະຫົວປຽກເບິດ. ພະເຂົາເບິດບໍ່ນີ້ນະ? ພະ. ເວລາຝົນຕົກມາມັນກະພະ ຂອງຄົນສານມັນກະປຽກເບິດ. ເພິ່ນກໍຢູ່ບ່ອນເຊົາ ເວລາຝົນຕົກກໍໄດ້. ຖືວ່າເພິ່ນພາກັນເຮັດແຕ່ກີ້ພີ່ນ້ອງ ແຕ່ວ່າທີ່ແນ່ໆກໍຄືເຂົ້າເນາະ ຫຼັກໆນີ້ຄືເຂົ້າເລີຍທຸກຄົນ. ໂດຍ. ກໍເຄີຍຢູ່ບໍ່ ພາລູກອົດເຂົ້າ? ເຄີຍຢູ່. ຈັກມື້ນະ ດົນສຸດ? ສາມມື້. ສາມມື້. ໂດຍ. ພາລູກອົດເຂົ້າສາມມື້ ເພື່ອໄດ້ຫາມາ ກໍມາຕົ້ມເຂົ້າໃຫ້ລູກກິນ. ເຄີຍມີຢູ່ ສາມມື້ເຕັມໆ. ຕົ້ມມັນກິນ ຕົ້ມເຜືອກ ບາງເທື່ອກໍໄປຂຸດມັນມາຕົ້ມ. ຫາເຂົ້ານຳບໍ່ທັນ ຊ່ວງຝົນຕົກຫາເຂົ້າມາບໍ່ທັນ ແລ້ວກໍໄປຂຸດມັນມາຕົ້ມສູ່ລູກກິນ. ລາງເທື່ອໄດ້ມັນມາກໍໄປແລກເພິ່ນ ໄດ້ເຂົ້າມາດຳຖົງ ແລ້ວບໍ່ທັນໜຶ້ງ ບໍ່ທັນມາ ບໍ່ທັນໜຶ້ງ ກໍຕົ້ມເຂົ້າໃຫ້ລູກກິນ. ພາຍໃນເຂົ້າຊອ ອັນເຂົ້າຖົງໜຶ່ງກຸບຢູ່ສາມມື້ ສີ່ມື້. ໂດຍ ໂດຍ. ສູ້ມາຕາມລຳພັງນີ້ຄື 3 ປີເນາະ. ໂດຍ. ຫຼັງຈາກຜົວເສຍໄປ. ໂດຍ. ສູ້ຊົນນະທຸກຄົນເລີຍ ລາວກໍໄດ້ ຜົວບໍ່ຢູ່ ແລ້ວກໍມັນຈຳເປັນນະ. ເຄີຍອົດສາມມື້. ເຄີຍອົດສາມມື້ ມື້ທີສີ່ຈັ່ງໄດ້ກິນເຂົ້າ. ເຄີຍອົດມາ. ແມ່ນບໍ່ລະ? ໄດ້ມາເຂົ້າດຳເລັກດຳນ້ອຍກໍມາຕົ້ມມາຫຸງໃຫ້ກິນ ມາຕົ້ມໃສ່ນ້ຳຫຼາຍໆໃຫ້ລູກສົດ. ມີຢູ່ ຫວ່າງເດືອນ 8 ປີນີ້ກະອົດຄືກັນ. ອົດສາມມື້ຄືກັນ ເຄີຍອົດມາ 2 ປີແລ້ວ 3 ປີນີ້ແຫຼະ. ເຄີຍອົດຫຼັງຈາກ ແຕ່ວ່າຜົວຈາກໄປນີ້ ແບບວ່າ ແມ່ນ ອົດມາຕະຫຼອດເນາະ ຫາບໍ່ທັນເນາະ ຫາບໍ່ທັນ. ແຕ່ຂ້າຜົວເສຍມານີ້ກໍອົດກິນເຂົ້າຕົ້ມ ກິນເຂົ້າຫຸງໄປ ຫາມາໄດ້ ບາງເທື່ອເລັກນ້ອຍຕົ້ມຫຸງກິນ ບາງເທື່ອໄປຫາບໍ່ທັນ ມັນຝົນຕົກຟ້າຮ້ອງ ເຮົາໄປບໍ່ໄດ້ ເຮົາກໍໄປຫາຂຸດເປືອກຂຸດມັນມາຕົ້ມສູ່ລູກກິນແທນເຂົ້າ. ສ່ວນຫຼາຍກໍມີແຕ່ໄປຫາຂຸດເປືອກຂຸດມັນມາຕົ້ມກິນແທນເຂົ້າ ເພື່ອແມ່ໄປຫາໄດ້ ຈັ່ງໄດ້ກິນເຂົ້າອີກປະທັງໄປຕໍ່. ໂດຍ. ໂດຍ ໂດຍ. ກະຄືວ່າໄດ້ຍິນວ່າຕອນເຈົ້າໄປຂໍເຂົ້ານີ້ ປະນ້ອງໆເພິ່ນຢູ່ກັນສາມຄົນນີ້. ແມ່ນ. ເພິ່ນຄືຢູ່ໄດ້ຫັ້ນນະ? ກໍຈຳເປັນ ກໍມັນບໍ່ມີກິນ ແລ້ວກໍເຮົາກໍຕ້ອງຝືນຢູ່ແລ້ວ. ແມ່ໄປຢູ່ຖ້າ ແມ່ໄປຫາ ລູກກໍຢູ່ຖ້າຢູ່ເຮືອນ ບາງມື້ໄປກະແມ່ມາເວັນ ບາງມື້ແມ່ກໍມາຄ່ຳ. ໄປຂໍຫາກະ ແລ້ວໄປຫ້າຫົກມື້ຫັ້ນເດ້ຊະ? ໄປຫ້າຫົກມື້ກະ ເຂົາກໍຢູ່ແຕ່ເຂົາກັນ. ໄປຢູ່ຫ້າຫົກມື້ກະຈົນຮອດຄົບແມ່ມາພຸ້ນແຫຼະ ຈັ່ງໄດ້ ອັນ ແມ່ຈັ່ງໄດ້ຢູ່ນຳກັນອີກ. ເຂົາກໍຢູ່ສາມຄົນ ເຂົາກໍຢູ່ສາມຄົນແຕ່ເຂົາ ເຂົາກໍນອນຢູ່ສາມຄົນນີ້ ເວລາແມ່ໄປກະ. ບໍ່ຢ້ານບໍ່ນາງ? ເວລາແມ່ໄປຫ້າຫົກມື້ກະຢູ່ກັນສາມຄົນແຕ່ເຂົາ. ຜູ້ນັ້ນກະເປັນເສົາຫຼັກໃຫ້ນ້ອງ ໜຶ້ງເຂົ້າໜຶ້ງນ້ຳ ເຮັດຢູ່ເຮັດກິນໃຫ້ນ້ອງກິນ. ເຮັດກິນກະເປັນບໍ່ເຈົ້າວ່າໄດ້? ແກງໜໍ່ໄມ້ກະເປັນບໍ່? ຮະ? ເປັນຫຍັງບໍ່ຢາກແຊບ? ແບບເຮັດຖ້າແມ່ ແບບ ເຮັດຖ້າເບົາຕອນແມ່ ເວລາແມ່ໄປຫາຂໍເຂົ້າວ່າຊັ້ນຊະ ຢູ່ແຕ່ເຂົາສາມຄົນເຂົາ ເວລາແມ່ມາແລ້ວຈັ່ງຢູ່ນຳກັນ. ໂດຍ. ນີ້ແຫຼະເນາະ ພີ່ນ້ອງເອີຍ ຊີວິດ ຊີວິດຄົນເຮົາ ເລືອກເກີດບໍ່ໄດ້ ເລືອກເກີດບໍ່ໄດ້ ຜູ້ທຸກກໍທຸກເສຍ ທຸກຈົນບໍ່ມີກິນມີຢູ່ ຈົນບໍ່ໄດ້ພັກບໍ່ໄດ້ເຊົາ ຜູ້ເພິ່ນມີກໍມີ ມີຈົນແບບວ່າ ບໍ່ຈັກຄວາມຊິນັ້ນເລີຍນະ ຜູ້ເພິ່ນຮັ່ງເພິ່ນມີກໍໄດ້ ຄືລາວນີ້ແບບວ່າ ຂາດເຂີນທຸກຢ່າງ ຕ້ອງອົດທົນ ສູ້ໄປເພື່ອລູກເພື່ອເຕົ້າເນາະ. ບາດນີ້ຊິເວົ້າແນວໃດຕໍ່ໄປ ບາດນີ້ເວົ້າແອນ ໂດຍ ອີຫຍັງກໍຖາມໝົດເດ້ບາດນີ້ ເພາະວ່າມື້ວານນີ້ກໍຖາມແລ້ວເນາະ ໂດຍ ກໍຄືມື້ນີ້ທີ່ຖາມກໍແບບວ່າມາເຫັນແມ່ເພິ່ນເນາະ ພີ່ນ້ອງ ກໍມີແຕ່ວ່າມາຖາມຄວາມຮູ້ສຶກເພິ່ນ ໂດຍ ວ່າທໍ້ບໍ່ ຫຼັງຈາກທີ່ລ້ຽງລູກຄົນດຽວສາມຄົນ ເພື່ອຊິໃຫຍ່ ມື່ນຕາເມົາໆເລີຍ ພີ່ນ້ອງເອີຍ ເສື້ອຜ້າໜ້າແພ ກໍນີ້ແຫຼະເນາະ ພີ່ນ້ອງ ສ່ຳທີ່ເຫັນນີ້ແຫຼະ ໂອ້ຍ ເສື້ອຜ້າໜ້າແພ ສ່ຳທີ່ເຫັນນີ້ແຫຼະ ແພນ້ອງເພິ່ນກໍນຸ່ງແຕ່ວານ ຍັງບໍ່ໄດ້ອາບນ້ຳຍັງບໍ່ຈັກ ບໍ່ລະ ອາບຢູ່ບໍ່ນ້ຳ ບໍ່ໄດ້ອາບນ້ຳບໍ່ຈັກຄືນນີ້ ເວົ້າເກັ່ງແທ້ວານນີ້ ມື້ນີ້ໃຫ້ແມ່ເວົ້າ ເວົ້າມື້ນີ້ ວານນີ້ເວົ້າເກັ່ງບໍ່ໄດ້ ບໍ່ໄດ້ເນາະ ແບບວ່າແມ່ເວົ້າໄດ້ຟັງແມ່ເດ້ ແມ່ນ ເພິ່ນປ່ຽນກັນຟັງເນາະ ພີ່ນ້ອງ ໃຫ້ທາງວ່າແອນລົມຕໍ່ຈັກໜ່ອຍ ໂດຍ ໂດຍ ນີ້ແຫຼະພີ່ນ້ອງເອີຍ ເພິ່ນກໍມາແຕ່ຫາກົບຫາຂຽດ ຫຼັງຈາກທີ່ເຮົາເຂົ້າມາກໍໄດ້ ເພາະວ່າມາມື້ວານນີ້ບໍ່ໄດ້ເຫັນແມ່ເພິ່ນເດ້ ກໍມີແຕ່ວ່າພຸ້ນແຫຼະ ມື້ອື່ນມື້ຮື ມື້ອື່ນພຸ້ນແຫຼະເນາະ ກໍຊິໄດ້ເດີນທາງເຂົ້າມາຫາເພິ່ນອີກມື້ອື່ນກໍໄດ້ ເພາະວ່າມື້ນີ້ກໍພຸ້ນ ພີ່ນ້ອງເອີຍ ຕາເວັນກໍຄ່ອຍຄ່ຳລົງແລງແລ້ວໄດ໋ ເພື່ອມື້ຮອດບ້ານຮອດຊ່ອງເຮົານີ້ກໍ ໂອ້ ໄກພໍສົມຄວນ 8 ໂມງພຸ້ນແຫຼະຮອດບ້ານນີ້ເນາະ ໂດຍ ໂດຍ ທາງບ່າວແອນກໍບໍ່ມີຫຍັງຊິຖາມເພິ່ນຄືກັນ ທາງບ່າວແອນກໍໄດ້ ບໍ່ມີບໍ່ເຈົ້າ ໂດຍ ໂດຍ ເອົາ ພີ່ນ້ອງ ດຽວເບິ່ງເພິ່ນເອົາກົບເອົາຂຽດໄວ້ກ່ອນ ເອົາໄວ້ຢູ່ໃສແຕ່ລະມື້ອັນນີ້ນະ? ເອົາອັນຫ້ອຍໄວ້ ແລ້ວກໍເອົາຜ້າຄຸມໄວ້ ຫ້ອຍໄວ້ແລ້ວຜ້າຄຸມໄວ້ ບໍ່ໃຫ້ແນວ ມາພີ້ນ້ອງລົດຈະນະ ມາພີ້ ໂອ້ ພໍດີວ່າກີ້ນີ້ເຫັນ ມາພີ້ນ້ອງຫຼ້າ ມາພີ້ ນີ້ແຫຼະພີ່ນ້ອງ ກີ້ນີ້ຫາເຂົ້າມາແລ້ວເຫັນເພິ່ນລ້າງຖ້ວຍຢູ່ໃນນີ້ແຫຼະ ກຳລັງລ້າງຖ້ວຍບໍ່ກີ້ນີ້ນະ? ມີຢູ່ບໍ່ສະໄຫຼ? ບໍ່ໄດ້ມີ. ໂດຍ ມາພີ້ ເບິ່ງໜ້ານ້ຳ ນ້ຳອັນນີ້ແຫຼະ ແຕ່ລະມື້ນີ້ຕ້ອງໄປຫາບມາ. ໂດຍ ຄືມື້ນີ້ຍັງບໍ່ໄດ້ໄປຫາບບໍ່ມື້ນີ້ນະ? ໃຜເປັນຄົນໄປຫາບ ເຈົ້າບໍ່? ບາງເທື່ອກໍແມ່. ໃນໃສອັນບ່ອນຈະໄປຫາບນ້ຳນະ ໄກເຕີບບໍ່? ເອົາເພິ່ນແມ່ເຖົ້າແຫຼະ ເປັນນຳລາວ. ແຕ່ກ່ອນນະໃຊ້ນ້ຳລວມບໍ່? ໃຊ້ນ້ຳລວມຢູ່ນີ້ໃສ? ຢູ່ທາງວັດຫັ້ນເດ້ ທາງກົກກະບົກຫັ້ນ. ຢູ່ພາກທາງເມືອງນັ້ນພຸ້ນ. ໂດຍ ອໍ ມັນບໍ່ໄກບໍ່ຊະ? ໄກຫັ້ນແຫຼະເນາະ. ມື້ນີ້ນ້ອງເພິ່ນບໍ່ຄ່ອຍປາກເນາະພີ່ນ້ອງເນາະ. ນີ້ແຫຼະເຮືອນຊານກະ ນີ້ເນາະພີ່ນ້ອງ ໃຫ້ FC ເບິ່ງ. ໃນໃຈເຈົ້າຕອນນີ້ຢາກໄດ້ຫຍັງສຸດໆນະ? ເອົ້າ ຢາກໄດ້ເຮືອນ. ຢາກໄດ້ເຮືອນ. ໂດຍ ສິ່ງຂອງເສື້ອຜ້າໜ້າແພນີ້ມີແລ້ວບໍ່ຊະ? ບໍ່ມີ. ມີຈັກຊຸດຕອນນີ້ເຈົ້ານະ? ມີສອງຊຸດ ສາມຊຸດ. ແນມມາເພິ່ນກໍໄດ້ລະ ມີສອງຊຸດ ສາມຊຸດ. ປັດໄປດູ ຜົມມັນມາປົກໜ້ານະ. ມີສອງຊຸດ ສາມຊຸດ ເພິ່ນວ່າ. ລະຫວ່າງເສື້ອແຂນສັ້ນກັບແຂນຍາວນີ້ ເຈົ້າມັກຕົວໃດກວ່າກັນ? ແຂນສັ້ນບໍ່? ໂດຍ ມີຢູ່ບໍ່ຊົງ? ບໍ່ມີ. ມີແຕ່ຊົງແຂນສັ້ນ ຊົງແຂນຍາວບໍ່ມີ. ຢາກໄດ້ຢູ່ບໍ່ຊົງຂາຍາວ? ໂດຍ ໂດຍ ພີ່ນ້ອງເອີຍ ເອົາ ປະມານນີ້ແຫຼະພີ່ນ້ອງເອີຍ. ມື້ນີ້ມັນກໍຄ່ອຍຄ່ຳລົງແລງແລ້ວ ທາງເຮົາກໍຊິໄດ້ກັບກ່ອນນະພີ່ນ້ອງ ເພາະວ່າມັນກໍຄ່ຳແລ້ວເດ້. ຕາເວັນກໍ ໂອ້ ເລີ່ມຊຸ່ມເລີ່ມລ້າວເດ້. ນີ້ແຫຼະເຮືອນຊານເພິ່ນກໍຕໍ່ນ້ຳ ນ້ຳເຮົາບໍ່ມີນະພີ່ນ້ອງ ແຕ່ວ່າອາໄສຄໍໄຟຢູ່ພຸ້ນເພິ່ນວ່າ. ຢາກເຂົ້າຢາກນ້ຳເດ້ ທາງເທິງກໍໄດ້. ເພິ່ນມາແຕ່ຕັກນ້ຳເດ້ພີ່ນ້ອງເອີຍ ກໍຈົນຄ່ຳແລ້ວກໍມາແຕ່ຕັກນ້ຳເນາະ. ມາແຕ່ຕັກນ້ຳ ມັນໄກ. ມັນໄກເນາະ ໄປຂໍຢູ່ເຮືອນແມ່ເຖົ້າພຸ້ນບໍ່? ໂດຍ ໂອ້ ສະແດງວ່າແຕ່ລະເທື່ອນີ້ມີແຕ່ໄປເອົາຢູ່ພຸ້ນ. ໄປເອົາຢູ່ພຸ້ນ. ຄັນວ່ານ້ຳບ້ານເຮືອນເພິ່ນບໍ່ພໍໃຊ້ກໍໄປເອົາຢູ່ກອກໂຮງຮຽນພຸ້ນແຫຼະ. ກອກລວມ. ກອກລວມ. ແມ່ນ. ອໍ ຖ້າວ່ານ້ຳໃນນີ້ມັນບໍ່ພໍ ຖ້າວ່າພໍໄດ້ໃຊ້ໄດ້ຈັກຫາບສອງຫາບ ແລ້ວກໍເອົາໃນນີ້. ໂດຍ ໂດຍ. ຫາບໜຶ່ງ ອັນນີ້ມັນບໍ່ພໍຫາບມື້ນີ້ ກໍເລີຍເອົາໃນກະຖັງເພິ່ນນຳ. ໂດຍ ໂດຍ. ຈັກໜ້ອຍກໍຊິໄປຕັກຢູ່ນ້ຳກອກລວມຢູ່ໂຮງຮຽນພຸ້ນແຫຼະ. ໂດຍ ໂດຍ. ກໍຄືເພິ່ນຖັງນ້ຳທາງນີ້ນະແພງບໍ່? ຖ້າເພິ່ນເຄີຍຖັງ. ບໍ່ຮູ້ ບໍ່ຮູ້ ບໍ່ເຄີຍຖັງຈັກເທື່ອ. ບໍ່ຮູ້ວ່າລາຄາເທົ່າໃດ. ແບບວ່າເຫັນເພິ່ນຖັງຫັ້ນນະ ກໍຍັງບໍ່ຈັກເນາະ. ຍັງບໍ່ຈັກ ບໍ່ຮູ້ວ່າລາຄາເທົ່າໃດ ເພິ່ນຖັງນ້ຳ ເພິ່ນເຈາະນ້ຳ ບໍ່ຮູ້ຄືກັນ. ຜູ້ຂ້າກໍຍັງບໍ່ຮູ້ວ່າເພິ່ນຖັງນ້ຳລາຄາເທົ່າໃດ ເພິ່ນບໍ່ຮູ້ຈັກນຳເພິ່ນຕົວນີ້. ໂດຍ ໂດຍ. ເອົາ ພີ່ນ້ອງເອີຍ ກໍຊິເບິ່ງທາງແມ່ນ້ອງລົດຈະນາລ້າງຖ້ວຍກ່ອນ ເພາະວ່າມາກໍຄ່ຳແລ້ວ ບໍ່ແມ່ນມາກໍໄດ້ ບໍ່ແມ່ນວ່າເວັນນະ ພີ່ນ້ອງເອີຍ ຕອນນີ້ນະ 6 ໂມງ 6 ໂມງ 20 ແລ້ວໄດ໋ນີ້ ນີ້ກໍຍັງຢູ່ກັນຄ່ຳໆນີ້ແຫຼະ. ນີ້ແຫຼະພີ່ນ້ອງເອີຍ ບ່ອນລ້າງຖ້ວຍລ້າງບ່ວງກະນີ້ແຫຼະ ເຮືອນຊານກະ ຝົນຕົກຟ້າລົງນີ້ ໂອ້ຍ ບໍ່ມີບ່ອນນອນບໍ່? ບໍ່ ຝົນຕົກຟ້າຮ້ອງ ບໍ່ມີບ່ອນນອນເລີຍ. ນີ້ແຫຼະພີ່ນ້ອງເອີຍ. ຍາມໜຶ້ງເຂົ້ານີ້ ໜຶ້ງຢູ່ເດີ່ນບໍ່ ຫຼືຢູ່ເທິງອັນນີ້ນະ? ຢູ່ເທິງ ບາງເທື່ອເຮົາມັນບໍ່ມີເວລາ ເຮົາກໍຄ້າງຫວດເຂົ້າແລ້ວ ເຮົາຍ່າງໄປຫານັ້ນຫານີ້ ແລ້ວເຂົາມາດຸດຂວ້ຳ ເລີຍໜຶ້ງຢູ່ເທິງເອົາ. ໂດຍ ໂດຍ. ຄັນມັນເດັກອາໄສແຕ່ເດັກນ້ອຍກະເຂົາບໍ່ອັນຄ່ອຍນຳປານໃດ ແລ້ວກະໜຶ້ງຢູ່ເທິງເຮືອນ. ໂດຍ ໂດຍ. ໝູຫຼາຍ ເວລາໝູມານະກະມັນດຸດ ມັນອັນນັ້ນເບິດ ແລ້ວກໍເລີຍອັນໜຶ້ງຢູ່ເທິງເຮືອນເອົາ ມັນເຮືອນກໍຄືຕາເຫັນ ຕາພີ່ນ້ອງເຫັນຫັ້ນແລ້ວ. ໂດຍ ໂດຍ. ຄັນໜຶ້ງຢູ່ຕາລາງມັນກໍເຮົາຮັກສາມັນບໍ່ກຸ້ມ ຄວາມຫຼາຍເທື່ອແລ້ວໄດ໋. ໂດຍ ໂດຍ. ພາລູກກິນເຂົ້າແລງກັບຫຍັງມື້ແລງນີ້? ຂຽດນະບໍ່? ໂດຍ ຊິແກງຂຽດສູ່ລູກກິນມື້ແລງ. ເພື່ອເຮັດແລ້ວກໍເພື່ອໄດ້ກິນກໍຄ່ຳ 7 ໂມງ 8 ໂມງພຸ້ນແຫຼະ. ຄ່ຳເນາະ. ໂດຍ. ມາກະມາຄ່ຳແລ້ວ ເພື່ອເຮັດນັ້ນເຮັດນີ້ ເພື່ອເກັບຫັ້ນເກັບນີ້ມາ. ຄືມື້ອື່ນນີ້ກະ ອັນ ຊິໄປຫາຂຽດອີກບໍ່ນີ້ນະ? ໂດຍ. ຈັກໂມງໄປອັນນະ? ມື້ອື່ນເຊົ້າກໍຕອນ 7 ໂມງເຊົ້າອອກໄປ. ອໍ ຕອນ 7 ໂມງແລ້ວກໍອອກໄປຄ່ຳ ບາງເທື່ອກໍມາຕອນຍາມມື້ແລງ ບາງເທື່ອກໍມາມືດ ຄືມື້ວານນີ້ມາມືດ ມື້ນີ້ມາຕາເວັນແດ່ມື້ນີ້. ວານນີ້ມາຄ່ຳກວ່ານີ້ບໍ່ ວານນີ້ນະ? ແມ່ນ. ອໍ ມື້ວານນີ້ມາຈົນ 6 ໂມງເຄິ່ງ. ເພື່ອຍ່າງໄປແລ້ວກະເພື່ອອອກມາພໍດີຄ່ຳເລີຍ ຮອດພີ້ພໍດີ 6 ໂມງເຄິ່ງເລີຍ. ໄປນະ. ໂດຍ ໂດຍ. ກະຂຶ້ນມາແຕ່ພຸ້ນ ມັນກະຂຶ້ນມາແຕ່ເວັນຢູ່ ເພື່ອເຮົາຍ່າງຮອດເຮືອນ. ໂດຍ ບໍ່ໄປຫາໄກ ໂດຍ. ຍ່າງ ເພື່ອຍ່າງມາຮອດພີ້ພໍດີຄ່ຳເລີຍ ມື້ວານນີ້ກະ. ໂດຍ. ມາຮອດເຮືອນນະກະ ໃຄແນ່ແຕ່ລູກເຂົາເຮັດກິນເອງເຂົາ. ເພາະວ່າບ່າວແອນມາມື້ວານນີ້ ເພິ່ນຄືວ່າໜຶ້ງເຂົ້າແລ້ວແລ້ວວານນີ້ນະ. ແມ່ນ ເພິ່ນ ແຕ່ວ່າບໍ່ເຫັນທາງແມ່ມື້ວານນີ້. ໜຶ້ງເຂົ້າ ເພິ່ນໜຶ້ງຕາເວັນຢູ່ ແຕ່ວ່າ ໂດຍ ແມ່ມາ ໂດຍ ຄ່ຳແລ້ວ ບາງເທື່ອມາຄ່ຳແລ້ວເພິ່ນໜຶ້ງເຂົ້າກິນເອງສູ່ນ້ອງເພິ່ນກິນ ແລ້ວກະເຂົາກັນ ຮັກ ມັນຜ່ອຍເລີຍ ມັນລຸອອກ. ມື້ອື່ນບ່າວແອນກະຍັງຊິໄດ້ມາຢູ່ ມານີ້ແຫຼະມື້ອື່ນນະ ກະຊິມີຫຼາຍໆຄົນແດ່ມາ ຖ້າວ່າໄປວຽກກະຢາກໃຫ້ກັບມາໄດ້ບໍ່? ໂດຍ ໂດຍ. ແບບວ່າໄປຍາມເຊົ້າປະມານ 11 ໂມງແລ້ວກັບມາຫັ້ນນະ. ໂດຍ. ບາງທີວ່າກະຫຼາຍໆຄົນຊິມີຂອງມາມອບໃຫ້ຫັ້ນນະ. ໂດຍ. ມື້ອື່ນນີ້ອາດຈະເຕັມເດີ່ນເຮືອນເຈົ້າມື້ອື່ນນີ້. ກໍມີແຕ່ວ່າພານ້ອງໆເພິ່ນເກັບກວາດເດີນີ້ເດີ ມັນຮົກຫັ້ນນະ ມັນເບິ່ງແລ້ວມັນບໍ່ງາມ ມີແຕ່ວ່າສິ່ງໃດເກັບແລ້ວກໍຈູດໆແຖວນີ້ແຫຼະ ເກັບໝົກເບິດ ກວາດມັນສະອາດຫູສະອາດຕານັ້ນແຫຼະ. ໂດຍ ໄດ້. ບາງເທື່ອມື້ອື່ນເຊົ້າກໍຍັງບໍ່ໄດ້ໄປ ຢ້ານທຳຄວາມສະອາດເດີ່ນກ່ອນ. ກໍເພື່ອຊຸມຂ້ອຍມາຮອດນີ້ກໍປະມານ 10 11 ໂມງພຸ້ນແຫຼະ ເພື່ອມາຮອດຫັ້ນນະ. ເພາະມັນກໍໄກເດ້ ພາກເຊໂນພຸ້ນ. ອັນນີ້ບໍ່ແມ່ນໃກ້ໆເດ້ນີ້. ແມ່ນ. ກໍຄືມື້ນີ້ກໍເພື່ອມາຮອດນີ້ກໍຈົນຄ່ຳ. ກໍວ່ານີ້ແຫຼະ ຊິມາແຈ້ງຂ່າວດີທາງນ້ອງໆເພິ່ນພ້ອມມື້ນີ້ກໍໄດ້. ໂດຍ. ກໍພໍດີວ່າຜູ້ໃຫຍ່ເພິ່ນໄດ້ຝາກເງິນນີ້ແຫຼະມາຊື້ຂອງຢູ່ຂອງກິນໃຫ້ທາງນ້ອງເພິ່ນ. ໂດຍ. ກໍທາງສາວບຸນເພິ່ນກໍມີຫຼາຍຢູ່ ນ້ອງຂ້ອຍກໍມີ ກໍບໍ່ຫຼາຍປານໃດ ກໍມີພໍໄດ້ຊ່ວຍບັນເທົາໄປໄດ້ຫັ້ນນະ. ໂດຍ ຂອບໃຈຫຼາຍໆເດີ. ກໍກິນຢູ່ບໍ່ເຂົ້າເຈົ້າ? ລະຫວ່າງເຂົ້າເຈົ້າກັບເຂົ້າໜຽວນີ້ມັກໂຕໃດນະ? ກິນໄດ້ເບິດ. ກິນໄດ້ທັງສອງເນາະ. ນີ້ແຫຼະ ໃນໃຈກໍຢາກໄດ້ນ້ຳນີ້ແຫຼະໃຫ້ເພິ່ນກ່ອນເນາະ. ໂດຍ. ຢາກຂໍນ້ຳໃນນ້ຳໃຊ້ມັນບໍ່ມີ. ມັນບໍ່ມີນ້ຳ ມັນລຳບາກເນາະ. ລຳບາກ ມີແຕ່ໄປເອົາຢູ່ເຮືອນເພິ່ນ. ເອົາຢູ່ເຮືອນເພິ່ນ. ອັນນັ້ນຍັງວ່າເຮົາຄ່ອຍໄປ ເອົາແບບຍວກເອົາເນາະ. ໂດຍ ຍວກມັນເປັນຂອງຕົວເອງນີ້ແຫຼະເນາະ ພີ່ນ້ອງເນາະ. ໂດຍ ຢາກໄດ້ແບບຍວກມາແລ້ວ ຂໍນ້ຳຈິດນ້ຳໃຈ. ໂດຍ ພີ່ນ້ອງຊາວອັນນີ້ຫັ້ນແຫຼະ. ໂດຍ ໂດຍ ບໍ່ແມ່ນກໍຢາກໃຫ້ເພິ່ນໄດ້ນ້ຳຢູ່ເນາະ ພີ່ນ້ອງ ແຕ່ວ່າໄຟຟືນເພິ່ນຕໍ່ເອົາ ກໍມັນກໍຍັງພໍໄດ້ໃຊ້ເນາະ ແຕ່ວ່ານ້ຳນີ້ມັນຍາກໄດ໋ພີ່ນ້ອງ. ຍົກຕົວຢ່າງວ່າມາຄ່ຳມາມືດ ພັດຍັງແລ່ນໄປຂໍນ້ຳໝູ່ ອັນນີ້ໃຄແນ່ ອາໄສອັນໃຊ້ອັນນີ້ໂລດເນາະ. ແຕ່ວ່າບໍລິເວນດິນເຈົ້ານີ້ໄກເຕີບບໍ່? ກໍບໍ່ໄກດອກ. ຮອດບໍ່ຕົ້ນແດງພຸ້ນ ຫຼືກາຍລົງພຸ້ນ? ລຸ່ມລົງຫັ້ນໜ້ອຍໜຶ່ງ. ລຸ່ມລົງພຸ້ນ. ອຸ້ມໄມ້ຕົ້ນໃຫຍ່ຫັ້ນລົງໄປໜ້ອຍໜຶ່ງ ມັນມີຫ້ວຍຢູ່ຫັ້ນ. ກໍບໍ່ໄກປານໃດ. ໂດຍ ໂດຍ. ກໍພໍຢູ່ໜ້ອຍໜຶ່ງສຳລັບຄົວນ້ອຍ. ໂດຍ ໂດຍ. ເອົາ ຄັນຊັ້ນມື້ນີ້ກໍຊິຂໍໂຕລ່ຳລາກ່ອນເດີ ມື້ໜ້າມື້ໃນພຸ້ນແຫຼະ ຈັ່ງມາຢ້ຽມມາຢາມໃໝ່. ໂດຍ ມັນກໍຄ່ຳແລ້ວມື້ນີ້. ເອົາ ສະບາຍດີ. ໂດຍ ສະບາຍດີ ຂອບອົກຂອບໃຈຫຼາຍໆເດີ. ໂດຍ ໂດຍ.